ສາວໃຊ້ຊາວ ສປປ ລາວ ຕົກເປັນຜູ້ຕ້ອງຫາກໍ່ເຫດຄາດຕະກຳຄູໄວກະສຽນ ເຊິ່ງເປັນນາຍຈ້າງຄົນໄທ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຄືມີການເປີດຂໍ້ມູນສາວໃຊ້ຊາວ ສປປ ລາວ ທີ່ຕົກເປັນຜູ້ຕ້ອງຫາກໍ່ເຫດຄາດຕະກຳຄູໄວກະສຽນ ເຊິ່ງເປັນນາຍຈ້າງຄົນໄທ. ຕາມເພື່ອນບ້ານເລົ່າວ່າ ໄດ້ຍິນສຽງທະເລາະວິວາດກ່ອນສາວໃຊ້ຊາວລາວຈະຫາຍໂຕໄປຢ່າງປິດສະໜາ. ໂດຍໃນຂອງຂ່າວ ຂ້າພະເຈົ້າໄດ້ມາຈາກເພຈ Thai News. ເກີດເຫດສະເທືອນຂວັນ ພົບຍິງໄທໄວຊະລາ ອາຍຸ 79 ປີ ເຊິ່ງຕໍ່ມາຊາບວ່າເປັນອະດີດຂ້າລາຊະການຄູ ເສຍຊີວິດຢູ່ພາຍໃນບ້ານພັກ ຊອຍວະນະມິນ 70 ເຂດບຶງກຸມ ກຸງເທບມະຫານະຄອນ ປະເທດໄທ. ສະພາບພາຍໃນບ້ານຖືກປິດມິດຊິດ, ເບື້ອງຕົ້ນພົບຮ່ອງຮອຍບາດແຜຜິດທຳມະຊາດຫຼາຍແຫ່ງ. ໃນຂະນະນີ້ ເຈົ້າໜ້າທີ່ຕຳຫຼວດ ສນ ບຶງກຸມ ພວມຢູ່ໃນລະຫວ່າງການເຂົ້າກວດສອບສະຖານທີ່ເກີດເຫດຢ່າງລະອຽດ. ຈາກການກວດສອບເບື້ອງຕົ້ນ ພົບວ່າຜູ້ເສຍຊີວິດມີບາດແຜຈາກການຖືກທຳຮ້າຍຢ່າງຮຸນແຮງ, ໂດຍສະເພາະບໍລິເວນໃບໜ້າ ເຊິ່ງໄດ້ຮັບບາດເຈັບໜັກ, ລັກສະນະຄ້າຍຄືຖືກຂອງແຂງຕີຊ້ຳຫຼາຍຄັ້ງ. ນອກຈາກນັ້ນຍັງພົບບາດແຜຈາກຂອງມີຄົມບໍລິເວນໃບໜ້າ, ລຳຄໍ ແລະ ຂໍ້ຕີນ, ເຊິ່ງສະທ້ອນເຖິງລັກສະນະການລົງມືທີ່ມີຄວາມໂຫດຮ້າຍ. ເພື່ອນບ້ານໃຫ້ຂໍ້ມູນວ່າ ກ່ອນເກີດເຫດ ຜູ້ເສຍຊີວິດເຊິ່ງເປັນເຈົ້າຂອງບ້ານ ມີປາກສຽງ ແລະ ຜິດຖຽງກັນຢ່າງຮຸນແຮງກັບແມ່ບ້ານຄົນລາວທີ່ພັກອາໄສຢູ່ພາຍໃນບ້ານ. ຫຼັງຈາກນັ້ນ ບ້ານຫຼັງດັ່ງກ່າວກໍງຽບຜິດປົກກະຕິ, ຈົນກະທັ່ງມາພົບວ່າເຈົ້າຂອງບ້ານເສຍຊີວິດຢູ່ພາຍໃນບ້ານ, ໃນຂະນະທີ່ແມ່ບ້ານຫາຍໂຕໄປ ແລະ ບໍ່ສາມາດຕິດຕໍ່ໄດ້ໃນຂະນະນີ້. ໃນຂະນະດຽວກັນ, ຄອບຄົວຂອງຜູ້ເສຍຊີວິດໄດ້ຮັບແຈ້ງເຫດແລ້ວ ແລະ ກຳລັງເດີນທາງມາຍັງທີ່ເກີດເຫດເພື່ອປະສານຂໍ້ມູນກັບເຈົ້າໜ້າທີ່ຕຳຫຼວດ. ໂດຍພະນັກງານສອບສວນມຸ່ງປະເດັນການສືບສວນໄປທີ່ຄວາມຂັດແຍ່ງສ່ວນຕົວ ລະຫວ່າງຜູ້ເສຍຊີວິດກັບແມ່ບ້ານທີ່ເປັນຄົນລາວເປັນຫຼັກ. ເບື້ອງຕົ້ນ, ເຈົ້າໜ້າທີ່ໄດ້ສັ່ງເລັ່ງກວດສອບກ້ອງວົງຈອນປິດໃນບໍລິເວນໃກ້ຄຽງ ເພື່ອຫາເສັ້ນທາງການຫຼົບໜີຂອງຜູ້ຕ້ອງສົງໄສ, ລວມເຖິງລວບລວມພະຍານຫຼັກຖານທັງໝົດ ເພື່ອປະກອບການຂໍອະນຸມັດໝາຍຈັບ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ນີ້ກໍຈະເປັນອີກໜຶ່ງຂ່າວເສຍສຳລັບແຮງງານລາວທີ່ໄປເຮັດວຽກຢູ່ໃນປະເທດໄທ, ເຊິ່ງໃນຕອນນີ້ທາງການໄທກຳລັງເລັ່ງຕາມຕົວແມ່ບ້ານຄົນລາວດ່ວນໆເລີຍເນາະ. ເພາະວ່າຫຼັງເກີດເຫດແມ່ບ້ານຄົນລາວກໍຫາຍໂຕໄປແບບປິດສະໜາ, ຈຶ່ງຕົກເປັນຜູ້ຕ້ອງສົງໄສ. ແລະ ໃນປັດຈຸບັນນີ້ເຈົ້າໜ້າທີ່ກໍໄດ້ມີການປະກາດຕາມຫາແບບດ່ວນໆ, ໂດຍຂໍ້ມູນພາສປອດແມ່ບ້ານຄົນລາວຄົນດັ່ງກ່າວນີ້ນະ ເປັນຄົນແຂວງຈຳປາສັກ, ທ່ານຜູ້ຊົມ. ແນວໃດກໍຕາມ, ເຮົາກໍຕິດຕາມຂ່າວນີ້ໄປນຳກັນວ່າ ເຈົ້າໜ້າທີ່ຕຳຫຼວດຈະສາມາດນຳແມ່ບ້ານຄົນລາວນີ້ມາສືບສວນສອບສວນ ເພື່ອຫາຂໍ້ເທັດຈິງໄດ້ຫຼືບໍ່ ຫຼືວ່າແມ່ບ້ານຄົນລາວຄົນນີ້ກັບມາລາວແລ້ວຫຼືຍັງເນາະ. ອັນນີ້ກໍຖືວ່າຍັງບໍ່ມີຄຳຕອບເທື່ອ. ຈັ່ງໃດເຮົາກໍຕິດຕາມຂ່າວນີ້ໄປນຳກັນ. ແລະ ບັດນີ້ເຮົາມາເບິ່ງເຫດການລະທຶກ ເຮືອລົ້ມຢູ່ທີ່ເມືອງເຟືອງ ທ່າມກາງສາຍຕານັກທ່ອງທ່ຽວຈຳນວນຫຼາຍ. ກ່ອນອື່ນເຮົາໄປເບິ່ງຄລິບນີ້ນຳກັນກ່ອນ. ເດັກຢູ່ນີ້ ເດັກຂຶ້ນມາແລ້ວ ເດັກຂຶ້ນມາແລ້ວ ອອກມາກັນໝົດຫຼືຍັງ? ຢູ່ໄຫນອະ? ເຮືອຈົມ ເຮືອຈົມ ເຮີ້ຍ ຄົນລະ ພີ່ຜູ້ຍິງອະ. ອັນຕະລາຍອະ ຄົນຂຶ້ນມາແລ້ວ. ແລະ ທີ່ຜ່ານໄປກໍຈະເປັນເຫດການທີ່ມັນເກີດຂຶ້ນໃນຕອນຄ່ຳຂອງວັນທີ 21 ມັງກອນ 2026 ເຊິ່ງເຫດການເກີດຂຶ້ນຢູ່ທີ່ເມືອງເຟືອງ ແຂວງວຽງຈັນ. ເຮືອລຳເກີດເຫດນັ້ນມີຄົນຢູ່ເທິງເຮືອຈຳນວນສາມຄົນ, ເຊິ່ງນັ້ນກໍປະກອບມີເດັກນ້ອຍເດ້ເນາະທ່ານຜູ້ຊົມ. ແຕ່ວ່າໂຊກດີ ຄົນທີ່ເຫັນເຫດການ ແລະ ໄດ້ເຂົ້າໄປຊ່ວຍໄວ້ທັນ, ຄົນທັງໝົດຢູ່ໃນເຮືອກໍຖືວ່າປອດໄພເນາະ. ແລະ ນີ້ກໍຈະເປັນອີກໜຶ່ງຂ່າວທີ່ເປັນອຸທາຫອນໃຫ້ກັບຫຼາຍໆຄົນ ເວລາໄປທ່ຽວໄປຫຼິ້ນນ້ຳຫຍັງຕ່າງໆ ກໍຄວນມີສະຕິລະມັດລະວັງ, ໃສ່ເສື້ອຊູຊີບແດ່ເນາະ, ໂດຍສະເພາະກໍແມ່ນເດັກນ້ອຍ ແລະກະຜູ້ສູງອາຍຸ. ເພາະວ່າເດັກນ້ອຍກັບຜູ້ສູງອາຍຸນີ້ນະ ມັນມີຄວາມສ່ຽງສູງເນາະ ມີຄວາມສ່ຽງສູງ. ຖ້າຫາກວ່າເປັນໄວກາງຄົນນີ້ ເວລາເກີດເຫດກໍມັກຈະເອົາຕົວລອດໄດ້ຢູ່, ແຕ່ຖ້າເປັນເດັກນ້ອຍ ແລ້ວກະຜູ້ສູງອາຍຸນີ້ ມັນກໍມີຄວາມສ່ຽງສູງທີ່ຈະບໍ່ມີແຮງທີ່ຈະຊ່ວຍຕົວເອງໄດ້ຫັ້ນນະ. ສະນັ້ນ ເວລາຂຶ້ນເຮືອໄປກໍຄວນໃສ່ເສື້ອຊູຊີບແດ່ເນາະ. ຢ່າງເຊັ່ນໃນຊ່ວງທີ່ຜ່ານມາ ຫຼາຍຄົນກໍໜ້າຈະເຫັນແລ້ວ ທີ່ວ່າເຮືອລົ້ມຢູ່ທີ່ແຂວງຫຼວງພະບາງ. ອັນນັ້ນກໍຄືວ່າເສຍຊີວິດສາມຄົນ, ນັ້ນກໍຄືວ່າເປັນສາມແມ່ລູກ, ແມ່ກໍເສຍຊີວິດ, ລູກສອງຄົນ, ເດັກນ້ອຍສອງຄົນກໍເສຍຊີວິດເນາະ. ອັນນີ້ມັນເປັນອຸທາຫອນໃຫ້ຮູ້ວ່າ ເຮົາຄວນໃສ່ເສື້ອຊູຊີບ ແລ້ວກໍມີສະຕິເນາະ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼືວ່າທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ເດັກຢູ່ນີ້ ເດັກຂຶ້ນມາແລ້ວ ເດັກຂຶ້ນມາແລ້ວ ອອກມາກັນໝົດຫຼືຍັງ? ຢູ່ໄຫນອະ? ເຮືອຈົມ ເຮືອຈົມ ເຮີ້ຍ ຄົນລະ ພີ່ຜູ້ຍິງອະ. ອັນຕະລາຍອະ ຄົນຂຶ້ນມາແລ້ວ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າສາຍກາງວັນເຢັນ ເກາະຕິດທຸກເຫດການ.